ວແດງມັນວາງແຜນທຳລາຍພວກທ່ານ. ອັນນີ້ເປັນ ເຂົາຮ້ອງວ່າອາວຸດລັບ ອາວຸດທີ່ໃຫ້ຄົນຕາຍງ່າຍ ອາວຸດທີ່ໃຫ້ຄົນຕິດກັບດັກເນາະ. ສຳລັບເມືອງລາວຈະເວົ້າເທົ່ານີ້ມື້ນີ້ນະ ແຕ່ວ່າປີໃໝ່ປີນີ້ ຂ້າພະເຈົ້າຂໍສາບແຊ່ງໃຫ້ພວກລາວແດງນີ້ມັນລົ້ມມັນຈົມ ບໍ່ໃຫ້ມັນຂຶ້ນມັນເງີຍ ໃຫ້ມັນຈິບຫາຍວາຍວອດ ພີ່ນ້ອງ ເຈັດຊົ່ວໂຄດ ພີ່ນ້ອງ. ຕະກຸນບັກທອງລຸນ ຕະກຸນບັກສອນໄຊ ຕະກຸນບັກສົມສະຫວັດ ເລັງສະຫວັດ ຕະກຸນບັກນູຮັກ ຕະກຸນບັກຈຸມມາລີ ຕະກຸນພວກຜູ້ນຳທັງຫຼາຍ ໃຫ້ມັນຈິບຫາຍວາຍວອດ ພີ່ນ້ອງ ຢ່າໃຫ້ມັນຂຶ້ນມັນເກີນ. ຂໍໃຫ້ປະເທດລາວ ຂໍໃຫ້ສິ່ງສັກສິດໃນປະເທດລາວນັ້ນ ກຳຈັດຄົນຊົ່ວ ພີ່ນ້ອງ ກຳຈັດພວກຜະເດັດການ. ມາເວົ້າເຖິງເວເນຊູເອລາ ເວເນຊູເອລານີ້ເປັນປະເທດຮັ່ງມີຄືກັບປະເທດລາວນັ້ນແຫຼະ ຮັ່ງມີໃນຊັບສົມບັດ ໃນການປູກຝັງ ຮັ່ງມີໃນປ່າໄມ້ ຮັ່ງມີໃນແມ່ນ້ຳລຳທານ ຮັ່ງມີໃນເລື່ອງນ້ຳມັນ ນ້ຳມັນແກັສ. ປະເທດເວເນຊູເອລາເປັນປະເທດທີ່ອຸດົມສົມບູນ ເປັນຄັງນ້ຳມັນໃຫຍ່ກວ່າຮອດຊາອຸ ຫຼາຍກວ່າຮອດຊາອຸ ຄັນຊິເວົ້າແລ້ວລະ. ເວເນຊູເອລານີ້ເປັນອັນດັບສຳຄັນໃນໂລກ. ແຕ່ວ່າຄັ້ງນີ້ມາດູໂຣຖືກຈັບໄປແລ້ວ. ຝ່າຍຄ້ານ ຫຼື ຝ່າຍທີ່ຂຶ້ນມາເປັນລັດຖະບານຕໍ່ໄປ ຫຼື ຜູ້ທີ່ມາເປັນລັດຖະບານຕໍ່ໄປນັ້ນ ຈະຕ້ອງເປີດມີການເລືອກຕັ້ງ, ຈະຕ້ອງເປີດມີສິດທິເສລີພາບ, ຈະຕ້ອງປົກຄອງແບບປະຊາທິປະໄຕ ເພື່ອໃຫ້ເອົາເງິນຄຳ, ເພື່ອໃຫ້ເອົາເງິນທີ່ຄ້າຂາຍນ້ຳມັນມາໄດ້ ມາບໍລິຫານປະເທດ, ມາໃຫ້ຄົນເທົ່າທຽມກັນ. ຕອນບັກຊາເວສຂຶ້ນມາປົກຄອງນັ້ນ ກັບບັກມາດູໂຣປົກຄອງນີ້ ມັນເອົາແຕ່ພວກມັນ ແບບພວກຄອມມິວນິດໃນລາວນັ້ນແຫຼະ. ແບບດຽວກັນ ມັນໃຫ້ແຕ່ພວກມັນລວຍ. ນ້ຳມັນມາກໍປັນບັກມາດູໂຣເອົາເບິດ, ໃຫ້ລູກນ້ອງໃກ້ຊິດ, ນາຍພົນໃກ້ຊິດ, ນາຍຕຳຫຼວດໃກ້ຊິດ, ຜູ້ປົກຄອງໃກ້ຊິດ, ເຈົ້າເມືອງເຈົ້າແຂວງທີ່ໃກ້ຊິດ. ນອກຈາກນັ້ນປະຊາຊົນບໍ່ໄດ້ກິນຫຍັງ, ຕົກທຸກໄດ້ຍາກ. ລະບົບຜະເດັດການເປັນແບບນີ້. ດັ່ງນັ້ນ ເວລາເປັນປະຊາທິປະໄຕແລ້ວ ເຂົາຈະເອົາເງິນນັ້ນໄປບໍລິຫານຖະໜົນຫົນທາງ, ໂຮງໝໍ, ໂຮງຮຽນ. ນ້ຳມັນນີ້ ອາເມລິກາຊື້, ອາເມລິກາພັດທະນາ, ອາເມລິກາເອົາບໍລິສັດເຂົ້າໄປພັດທະນາ ຫຼື ຕ່າງປະເທດທີ່ມີປະເທດປະຊາທິປະໄຕເຂົ້າໄປພັດທະນາ, ເຂົາກໍຈະແບ່ງປັນຜົນປະໂຫຍດໃຫ້ ຢ່າງໜ້ອຍ 60% ຫຼື 50% ເຄິ່ງຕໍ່ເຄິ່ງ ຫຼື 45%. ເຈົ້າບໍ່ໄດ້ພັດທະນາ, ເຈົ້າບໍ່ໄດ້ເສຍ, ແຕ່ເຂົາໃຫ້ເຈົ້າໄດ້ຟຣີ ພີ່ນ້ອງ. ຊັບສົມບັດຂອງເຈົ້າ ຂ້ອຍມາພັດທະນາ, ຂ້ອຍມາເອົາຂຶ້ນມາຂາຍ ແລ້ວແບ່ງປັນປະໂຫຍດໃຫ້ເຈົ້າເປັນເປີເຊັນ, ຢ່າງໜ້ອຍ 45% ຫຼື 60% 50-50 ຈັ່ງຊີ້ນະ, ແປວ່າເຈົ້າໄດ້. ອັນນີ້ອະນາຄົດຕໍ່ໄປເວເນຊູເອລາກໍຈະກາຍເປັນແບບນີ້ແຫຼະ. ໂດນັລ ທຣຳ ຈັດການ 3 ເດືອນເນາະ, ປະມານ 2 ເດືອນ 3 ເດືອນ ຈັ່ງຄ່ອຍຈັດການ. ເຂົາກໍວາງແຜນດົນໄດ໋ພີ່ນ້ອງ. ຂ້າພະເຈົ້ານີ້ ໂອ້ຍ ມັນຊິແລ້ວໄປແລ້ວຕິ, ບັດມານອນມາມື້ຄືນວານນີ້ໂລດ ເອົາແລ້ວ, ເດິກມາແລ້ວ ຕູມ ຕູມ ຈັບແບບສາຍຟ້າແລບ. ເຂົາຈັບແບບສາຍຟ້າແລບ, ກອງທະຫານເປັນເທົ່າໃດກໍເອົາບໍ່ຢູ່. ເພາະວ່າເຂົາຮ່ວມມືກັບນາຍພົນພໍແຮງແລ້ວ. ນາຍພົນທີ່ວ່າເຂົາວາງແຜນນັ້ນນະ ເຂົາບໍ່ໄປເຮັດຊ່ອຍແລ້ວ. ມີແຕ່ຄົນໃກ້ຊິດມັນບໍ່ພໍເທົ່າໃດຢິບມື. ເຂົາຕຸ້ມເຂົ້າໄປນອນຕື່ນສະດຸ້ງຂຶ້ນມາກໍຍັງຄາແຕ່ນຸ່ງສະລິບຢູ່ຕິ. ເຂົາກໍຮວບ ຮວບໂລດ ເຫັນບໍ່? ຂະໜາດມັນນອນລີ້ບ່ອນນັ້ນລີ້ບ່ອນນີ້ ຢ້ານເຂົາຈັດການ ມັນໄປນອນລີ້ບ່ອນນັ້ນບ່ອນນີ້ໃດ໋. ນີ້ແຫຼະ ຈົບແລ້ວ ມາດູໂຣນີ້ຈົບແລ້ວ. ຄິດວ່າຈົບແລ້ວ ເພາະວ່າບໍ່ໄດ້ຍິນສຽງປືນແຕກອີກແລ້ວ. ຫຼັງຈາກນັ້ນງຽບ. ທຳມະດາມາດູໂຣຈັບໄປນີ້ ທະຫານມັນຕ້ອງລຸກຂຶ້ນມາປົກປ້ອງມາດູໂຣ. ອັນນີ້ບໍ່ມີໃຜປົກປ້ອງເລີຍ, ງຽບໄປເລີຍ, ສຽງປືນເຊົາແຕກ ແລ້ວກໍບໍ່ໄດ້ຍິນຫຍັງ, ມື້ນີ້ກໍບໍ່ໄດ້ຍິນ. ນັ້ນແຫຼະ ຈັບຕອນມັນສະຫຼອງປີໃໝ່ແມ່ນບໍ່? ຂ້າພະເຈົ້າວ່າມັນຈັບຄືນວານນີ້ ຄືນວັນທີ 2 ມັນແລ້ວສະຫຼອງປີໃໝ່ແລ້ວ ຈະຈັບຄືນວັນທີ 2 ຫຼື ປະມານວ່າວັນທີ 2 ຫຼືວັນທີ 1 ນີ້ແຫຼະ ມັນຈັບ. ເຮົາກໍເມົາແຕ່ສະຫຼອງປີໃໝ່ ເຂົາຈັບມາດູໂຣ ເຫັນຢູ່ ຂ່າວອອກມາຢູ່ ປະຊາຊົນເຂົາຖ່າຍອອກມາ. ແຕ່ວ່າທາງການຂອງອາເມລິການັ້ນ ເຂົາບໍ່ທັນເວົ້າຫຍັງ. ໄດ້ຂ່າວແຊກອອກມາກໍແປວ່າຈັບ CNN ກໍເວົ້າ ຫຼາຍໆຊ່ອງເວົ້າຢູ່ເນາະ. ນີ້ລະພີ່ນ້ອງ ເຫັນກັນແລ້ວບໍ່ພີ່ນ້ອງ? ອາເມລິກາ ສ່ຳປະເທດລາວນີ້ ຂ້າພະເຈົ້າໄດ້ຂ່າວວ່າ ເພິ່ນຕອບໂຕ້ອາເມລິກາ ເພິ່ນວ່າເພິ່ນໄລ່ອາເມລິກາ ຂັບໄລ່ອາເມລິກາ ໂອ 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 ຫາບ່ອນຕາຍແລ້ວ ທ້າວທອງລຸນ. ເພິ່ນຊິຕອບໂຕ້ອາເມລິກາວ່າຊັ້ນ. ກູຫວ່າງເອີຍ ຟັງຄັກໆເດ້ ເພິ່ນຊິຕອບໂຕ້ອາເມລິກາ ທ້າວລາວ. ອາເມລິກາສວນມາ ເພິ່ນກໍສວນໄປວ່າຊັ້ນ. ເກັ່ງແທ້ໆໃດ໋ ທ້າວລາວນີ້ນະ. ນີ້ ກໍແນ່ນອນແລ້ວ ເຂົາກໍເຫັນເປັນໃຈແລ້ວເນາະ. ເຂົາໃຫ້ຄ່າຫົວ 50 ລ້ານພຸ້ນ ສຳລັບມາດູໂຣ ຈັບມາດູໂຣໄດ້ 50 ລ້ານ. ເປັນໃຜຊິບໍ່ຊ່ອຍ? ເຂົາກໍຊ່ອຍແລ້ວ ກໍຊິເອົາໄວ້ຫຍັງຄົນບໍ່ດີ? ລັກເງິນລັກຄຳໄປໃຫ້ຄອບຄົວໂຕເອງ, ຂາຍຊາດຂາຍນ້ຳມັນໄປໃຫ້ຄອບຄົວໂຕເອງ, ປະຊາຊົນອຶດຢາກມາກແຄນ, ເຂົ້າຊິກອກໝໍ້ກໍບໍ່ມີ, ຢູກຢາກໍບໍ່ມີ, ການສຶກສາກໍບໍ່ສົນ, ເອົາແຕ່ພັກແຕ່ພວກໂຕເອງແບບລາວແດງ. ໂຮງຮຽນກໍເປັນໂຮງລອກຄອກໄກ່. ຈັ່ງແມ່ນມັນແບບດຽວກັນ ພວກໂຄດຊົ່ວນີ້ນະ ມັນຮຽນສະໄຕດຽວກັນພີ່ນ້ອງ. ບັກມາດູໂຣກັບບັກທອງລຸນກໍບໍ່ຕ່າງກັນດອກ ຄືກັນນັ້ນແຫຼະ. ມັນຜິດຕົວດຽວພີ່ນ້ອງ. ແລະກິວບາເປັນຈັ່ງໃດ? ກິວບາຢູ່ໃກ້ຫັ້ນ ໄປຊ່ອຍໄດ້ບໍ່? ບໍ່ໄດ້. ຣັດເຊຍເດ ມາຊ່ອຍໄດ້ບໍ່? ບໍ່ໄດ້. ໄດ້ບໍ່ລະ? ມາຊ່ອຍໄດ້ບໍ່ຣັດເຊຍນັ້ນ? ບໍ່ໄດ້. ໄດ້ແຕ່ເວົ້າໂຄງໆຢູ່ນັ້ນແຫຼະ ເອົາຕົວເອງຍັງບໍ່ລອດ. ຈີນເດ ເປັນຈັ່ງໃດ? ງຽບ ອອກມາເວົ້າເລັກໆນ້ອຍໆ ພໍຄືໆ ພໍບໍ່ເສຍປຽບ. ເອົາແທ້ແມ້ ເກັ່ງກໍເຮັດແທ້ແມ້ ໄຕ້ຫວັນກໍເຮັດໂລດ. ທ້າວຈີນເຮັດ ຢາກເຮັດກັບໄຕ້ຫວັນ. ແຕ່ຢ່າລືມເດ້ ອາເມລິກາປະກອບໃຫ້ໄຕ້ຫວັນນີ້ເປັນເໝິ່ນແລ້ວ. ຂ້າພະເຈົ້າເຄີຍເວົ້າເລື່ອງເໝິ່ນ. ສິງ ໝູ່ສິງນີ້ເປັນສິບເປັນຊາວໂຕ ຫຸ້ມກິນເໝິ່ນໂຕດຽວບໍ່ໄດ້. ໂດດເຂົ້າບັນໄດ ປັກປາກ ປັກແຂ້ວ ປັກຫູ ປັກຕາ ສັກດີ້ນຕາຍໄປໂຕສິງ. ກະຊິຄ້າຍໆນັ້ນແຫຼະ. ບັກສີຈິ້ນຜິງນີ້ ໝີແພນດ້ານີ້ແຮ່ງບໍ່ມີແຂ້ວມີຫຍັງ. ບໍ່ມີພິດມີອາຍຫຍັງນະ ໝີແພນດ້າ. ລອງເບິ່ງໂລດ. ນ້ຳທະເລ 200 ໄມ ເຈົ້າວ່າຊິເອົາເຮືອມາລ້ອມຫັ້ນນະ ເຮືອເຈົ້າຊິກາຍເປັນຫຍັງ? ກາຍເປັນເສດເຫຼັກ. ກາຍເປັນເສດເຫຼັກພີ່ນ້ອງ. 5 ກິໂລແມັດເຂົ້າມາໃກ້ 10 ກິໂລແມັດນີ້ ເປັນເສດເຫຼັກ ບໍ່ໄດ້ຂຶ້ນຝັ່ງດອກ. ແລ້ວຍີ່ປຸ່ນບໍ່ປ່ອຍ. ຍີ່ປຸ່ນຈະປົກປ້ອງໄຕ້ຫວັນເຕັມທີ່. ເປັນຫຍັງຍີ່ປຸ່ນຈະປົກປ້ອງໄຕ້ຫວັນເຕັມທີ່? ເພາະວ່າຖ້າໄຕ້ຫວັນເສຍໄປແລ້ວ ຍີ່ປຸ່ນຈະສະເທືອນເບິດ ຈະບໍ່ປອດໄພ. ມັນຮຽນມາຈາກພໍ່ດຽວກັນແມ່ນບໍ່? ນີ້ແຫຼະພີ່ນ້ອງ. ດັ່ງນັ້ນຂ້າພະເຈົ້າວ່າ ປີນີ້ ປີ 2026 ນີ້ນະ ເຮົາຈະໄດ້ເຫັນຫຼາຍເຫດການພີ່ນ້ອງ. ລາວແດງຮ້ອນໆໜາວໆຢູ່ດຽວນີ້ນະ ຄືຊິນອນບໍ່ຫຼັບເລີຍແຫຼະ. ເອົາເຖາະພີ່ນ້ອງ, ຖ້າເກີດເລື່ອງໄຕ້ຫວັນນີ້ ພວກເຮົາມີໂອກາດ. ຄ້າງຊື່ໆແມ່ນບໍ່ທ່ານສົມລິດ? ຄ້າງຊື່ໆ ເພາະຄືໄອ້ເຈົ້າໝີຂາວກັບເຈົ້າສີຜິງ ມີແຕ່ຄ້າງຊື່ໆ. ອ້າວ ມັນເອົາຕົວເອງກໍບໍ່ລອດເລີຍເດ. ປະເທດຈີນໃນຕອນນີ້ເສດຖະກິດອາດຈະລົ້ມສະຫຼາຍກໍໄດ້ພຸ້ນເດ້, ບໍ່ແມ່ນເລື່ອງທຳມະດາເດ້ພີ່ນ້ອງ. ພາຍໃນຂອງມັນນັ້ນນະ ມັນຈະລົ້ມສະຫຼາຍເລື່ອງເສດຖະກິດ. ເປັນຫຍັງ? ເພາະວ່າສີຈິ້ນຜິງນັ້ນຈ່າຍເງິນສະຫຼຸ້ຍສະຫຼາຍ, ເອົາໃຫ້ແຕ່ລະເມືອງແຕ່ລະເຂດນັ້ນໄປຢືມເງິນຢ່າງມະຫາຄັບຄັ້ງ ຢ່າງບໍ່ອັ້ນວ່າຊັ້ນໄປ. ແຕ່ລະເມືອງຢືມໄປເຮັດໂຄງການ infrastructure ຫຼືການເຮັດຖະໜົນຫົນທາງ ເຮັດຂົວ ແລ້ວແຕ່. ນອກຈາກນັ້ນກໍປຸກເຮືອນຂຶ້ນມາແຕ່ລະເມືອງແຕ່ລະແຂວງ, ແຕ່ປະຊາຊົນບໍ່ມີເງິນຊື້, ບໍ່ມີປັນຍາຊື້. ເຮືອນປຸກຂຶ້ນມາແລ້ວບໍ່ໄດ້ມາດຕະຖານ, ໃຊ້ບໍລິສັດ Evergrande, ໃຊ້ບໍລິສັດຫຼາຍໆບໍລິສັດຂຶ້ນມາເປັນລູກ ໃນການເວົ້າເລື່ອງເຮັດເລື່ອງອະສັງຫາລິມະຊັບ, ລົ້ມສະຫຼາຍຄືນກັນໄປເບິດ. ເອກະຊົນຜູ້ໃດໃຫຍ່ຂຶ້ນມາ ມັນຈັດການ, ຊິເກັ່ງປານໃດກໍບໍ່ໄດ້, ມີຄວາມຮູ້ເໜືອມັນກໍບໍ່ໄດ້, ຕ້ອງຢູ່ໃນໃຕ້ອຳນາດລັດເບິດ. ມັນເກີດ ກໍອາດຈະເກີດ ແຕ່ບໍ່ນານ, ອາດຈະເກີດ ແຕ່ບໍ່ແມ່ນສົງຄາມແບບໂລກທົ່ວໆໄປ. ມັນຈະເກີດສົງຄາມພູມິພາກຫຼາຍກວ່າ. ເພາະວ່າມັນເສຍຫາຍ ຄັນເກີດສົງຄາມໂລກຫັ້ນນະ ເສຍຫາຍຫຼາຍ. ຈະເກີດສົງຄາມພູມິພາກນີ້ຈະເກີດ. ຣັດເຊຍໝົດນ້ຳຢາລະ, ໝົດໄມ້ໝົດມືແລ້ວ, ເຫຼືອແຕ່ນິວເຄລຍ. ເລື່ອງນິວເຄລຍນີ້ຜູ້ໃດກໍບໍ່ຢາກເວົ້າເດ້. ເວົ້ານິວເຄລຍໝາຍຄວາມວ່າໂລກນີ້ຫາຍະນະເດ້. ຖ້າຜູ້ໃດເລີ່ມຕົ້ນ ຜູ້ນັ້ນກໍຕ້ອງຕາຍ, ຕ້ອງດັບຫາຍ, ລົ້ມລະລາຍຫາຍະນະ. ເສດຖະກິດຈີນລົ້ມແລ້ວແມ່ນແນ່ນອນ. ດັ່ງນັ້ນຈຶ່ງຂູ່ປະຊາຊົນໄຕ້ຫວັນ ເພື່ອເຮັດໃຫ້ເຂົາຮ້ອງວ່າຊາດນິຍົມມັນຍັງເອົາສີຈິ້ນຜິງໄວ້ຢູ່. ແມ່ນລະ ເປັນສົງຄາມທ້ອງຖິ່ນ. ມັນເປັນສົງຄາມທ້ອງຖິ່ນ ແຕ່ໃຫຍ່. ຄັນເກີດກັບໄຕ້ຫວັນນີ້ໃຫຍ່ສົມຄວນ ເພາະວ່າຍີ່ປຸ່ນເຂົ້າຮ່ວມ. ຖ້າຈີນຮູ້ສຶກວ່າເສຍຫາຍຫຼາຍກໍຖອຍເທົ່ານັ້ນ, ເພາະຈີນຈະເຮັດສົງຄາມນານບໍ່ໄດ້. ຣັດເຊຍເຮັດສົງຄາມ 3 ປີ, ປີທີ 4 ເປັນແນວໃດ? ລົ້ມໄປເບິດ. ລົດຖັງກໍເປັນເສດເຫຼັກ, ລົດໄຟກໍເປັນເສດເຫຼັກ, ບ່ອນຜະລິດນ້ຳມັນກໍເປັນເສດເຫຼັກໄປເບິດ. ທັງມືດທັງໜາວ. ຢູເຄຣນຈັບຈຸດອ່ອນໄດ້ຄືຄວາມໜາວ. ຣັດເຊຍກໍວ່າຊິຂ້າຢູເຄຣນດ້ວຍຄວາມໜາວ, ແຕ່ຢູເຄຣນຮູ້ແຜນການກ່ອນແລ້ວ, ເຂົາກໍຕຽມການໄວ້ແລ້ວ, ເຂົາຊື້ຈັກໄຟຟ້າໄວ້ເບິດແລ້ວ, ແຕ່ລະຄອບຄົວນັ້ນ ຊື້ຈັກໄຟຟ້າ ຫຼື ຕຽມຖ່ານຕຽມຫຍັງໄວ້, ຕຽມແກັສໄວ້ອົບອຸ່ນເວລາມັນຈຳເປັນ. ແລະ ປະເທດຢູໂຣບທີ່ຢູ່ໃກ້ນັ້ນ ເຂົາກໍຊ່ອຍເຕັມທີ່, ຂົນມາຢ່າງບໍ່ອັ້ນ. ມີເຄື່ອງແກ້ໄຂໜາວ, ມີເຄື່ອງອຸ່ນໜາວ, ມີຈັກໄຟຟ້າ. ດັ່ງນັ້ນ ໃນເມື່ອວ່າປະເທດຢູເຄຣນໄດ້ກະກຽມ, ປີທຳອິດເຂົາເດືອດຮ້ອນ, ປີທີສອງເຂົາແກ້ໄຂ, ປີທີສາມເຂົາແກ້ໄຂ. ດັ່ງນັ້ນ ປະເທດຢູເຄຣນຢູ່ລອດມາໄດ້. ນັ້ນລະ ມັນໃກ້ຈັ່ງຊັ້ນແຫຼະ, ມັນລົ້ມສະຫຼາຍແລ້ວ. ຄອມມິວນິດອີຣານກໍໄປແລ້ວ, ຄອມມິວນິດເວເນຊູເອລາກໍໄປແລ້ວ, ຍັງຄອມມິວນິດກິວບາ, ຍັງຄອມມິວນິດລາວກັບຄອມມິວນິດເກົາຫຼີເໜືອ. ສ່ວນຄອມມິວນິດຫວຽດນາມນັ້ນງຽບ, ບໍ່ກ້າອອກປາກອອກສຽງຫຼາຍ, ກຳລັງຮັກສາໂຕເອງ. ແຕ່ວ່າມາລຸກລານລາວ, ອັນນີ້ກໍເປັນບົດຮຽນອັນສຳຄັນທີ່ຄົນລາວຈະຕ້ອງຮູ້. ຄົນລາວຈະຕ້ອງເຂົ້າໃຈວ່າປົດປ່ອຍຫາກໄປເປັນທາດແກວ. ບູຮານເພິ່ນວ່າເປັນຂ້ອຍອາຍາເປັນໝາວັດບໍ່ດີບໍ? ຄັນເປັນຂ້ອຍອາຍານີ້ ປະເທດລາວກໍຈະເລີນ. ຄັນເປັນໝາວັດກໍໄດ້ກິນເຂົ້າ. ແຕ່ໄປເປັນຂ້ອຍຂ້າຄົນທຸກຄົນຈົນ, ຫວຽດນາມທຸກຈົນມາແຕ່ກ່ອນຢູ່ແລ້ວ, ໃບໄມ້ຟືນຊິດັງກໍບໍ່ມີ. ຕ້ອງເອົາຈາກລາວໄປເບິດ. ຕອນຂ້າພະເຈົ້າຍັງຢູ່ 1975 ເຖິງ 1980 ໄມ້ຂາຍສອກຂາຍແຂນມັນມາ ມັນຕັດເອົາໄປເບິດ. ມາຕີລົດເຕັມມາ, ບັດເມືອຕີລົດເຕັມເມືອອີກ, ຕັດເອົາໄມ້ຂອງລາວເມືອນຳ. ຈອດບ່ອນໃດຕັດເອົາຢູ່ບ່ອນນັ້ນ, ຂົນໃສ່ລົດ.